ກາການນຳເຂົານະ. ໜຶ້ງເຂົ້າບາດນີ້ ໜຶ້ງເຂົ້າ ໜຶ້ງເຂົ້າຍາມເຊົ້າ. ໃນກອງປະຊຸມແຕ່ລະກົມກອງໄດ້ຜັດປ່ຽນກັນລາຍງານສະພາບການ. ອັນນີ້ເປັນຂະບວນແຫ່ໄຟທີ່ເມືອສົ່ງຢູ່ເຮືອນເຈົ້າບ່າວ ຢູ່ທີ່ບ້ານກະດໍ ເມືອງເຊໂປນ ແຂວງສະຫວັນນະເຂດເຮົານະ. ກໍສະບາຍດີຍາມເຊົ້າໆນຳທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານນາຍາມເຊົ້ານະ. ເຊິ່ງພົບກັນມື້ນີ້ກໍເປັນຕອນເຊົ້າຂອງວັນທີ 24 ເດືອນມີນາ ປີ 2025 ທຸກຄົນເອີຍນະ. ບັນຍາກາດຍາມເຊົ້າ ອາກາດເຢືອກເຢັນແຖວນີ້ ຍັງມີທັນຮ້ອນຍາມຮ້ອນເທື່ອ. ສະນັ້ນ ບັນຍາກາດແຖວນີ້ຍາມເຊົ້ານີ້ ຕື່ນມານີ້ ອາກາດຈະເຢັນນະ ເໝາະຈະຕົກຄ້າງໄດ້ບາງເລັກນ້ອຍນະ. ເຮົາມາເບິ່ງສັດລ້ຽງ ສັດລ້ຽງເປັນໝູແບ້ແຖວນີ້ ແບ້ເຂົາເຈົ້າກິນເກີນີ້ ໂອ້ ຄັກ ມັນຮູ້ດີນະ ມັນມີຫຼັກ ມັນມີຢ້ານຄົນ ເວລາເຮົາຈະຈັບ ຈັບຍາມໃດກໍໄດ້. ມັນກິນເກີ. ມີແຕ່ໂຕຕຸ້ຍໆ. ກາການນຳເຂົານະ. ອັນນີ້ຄືການລ້ຽງສັດຢູ່ເຂດຊົນນະບົດທຸກຄົນນະ. ບໍ່ຮອດຍາມມັນ ເຂົາເຈົ້າເຮັດໄຮ່ນີ້ກໍຕ້ອງໄດ້ລ້ຽງນີ້ນະ ກໍຄ່ອນຂ້າງລຳບາກ. ຍາມນີ້ປ່ອຍໄດ້ ທັງງົວທັງແບ້ນະ. ໜຶ້ງເຂົ້າບາດນີ້ ໜຶ້ງເຂົ້າ ໜຶ້ງເຂົ້າຍາມເຊົ້າ. ຄັກເນາະ ໂຫດເຈົ້າເນາະ. ຈັກປີແລ້ວ ໃຊ້ງານຈັກປີແລ້ວນີ້? ເບິ່ງນຳມາປາຍໂປງສະໝໍນະ 4-5 ປີແລ້ວ. ເຈາະເອົາໄມ້ເປັນໂກນແລ້ວເນາະ. ໄມ້ເປັນລຳເລີຍເດ້. ລວງເກ ລວງລະມຽນ ລວງລະມຽງ ລວງລະມຽງ ລະມຽນ ລະມຽນ. ເອົາລະມຽນ. ມີຫົວເປັນໄມ້ພຸ້ນເລີຍນະ ເປັນພາສາ ກັນໂດ ເຈົ້າຮູ້ຕະຫຼາດນະ ເບິ່ງນຳໂປນຊ່າງແປ ໂປນຊ່າງໝໍນະ. ອໍ ຊື້ຕາຕະຫຼາດນີ້ເບິດສອງສາມໜ່ວຍແລ້ວປານນີ້. ອັນນີ້ເປັນໂຫດໄມ້. ປາຍກະຈົງທຳອັນກັບລາລອງໄປ. ອໍ ໄດ້ຮູ້ມານະໄປ ອໍ ເລື່ອງຊິເກີຫາລະ ຊິເກີ ຕົວ ອໍ ຄືຊິເກີນະ. ຊິເກີແປວ່າກອງ. ງາມຄືກອງ ກອງຂອງພີ່ນ້ອງຊົນເຜົ່າບຣູ ເຂົາເຈົ້າເຮັດຊ່ຳນີ້ແຫຼະ ກໍຕີຢູ່ໃນລະປືນ. ຈູຕະລຸງ ຈູປູດເລືອກມາຄ້າງແທ້ຊິເກີ. ປະຕະລຸງ. ອັນນີ້ແມ່ນຫຍັງອັນນີ້? ຢາສູບ. ຢາສູບກະບັງນະ. ຢາກະບັງ. ເຮົາຕະໄມກະໃຫຍ່ຄືຢາວເບືອເປົ່າເບືອມາ. ອໍ ເຄື່ອງໃຊ້ຂອງສອຍເປັນກະຫຍັງເປັນເຜລເຕັມຢູ່ໃນນີ້ ເພາະວ່າຍ່າງໄຟນີ້ມີໃຫ້ມອດກິນ. ໃນຍາມເຊົ້ານີ້ ພໍ່ບ້ານເພິ່ນຈະເປີດໂທລະໂຄ່ງທຸກຄົນ ເປີດປັກເລີ ເປີດຂ່າວ ຂ່າວໃນຍາມເຊົ້ານະ ສຽງສົ່ງຈາກມັນສະຖານີວິທະຍຸກະຈາຍສຽງແຫ່ງຊາດນະ ນະຄອນຫຼວງວຽງຈັນພຸ້ນແຫຼະ ເປີດຂ່າວສູ່ພໍ່ແມ່ພີ່ນ້ອງເຮົາຟັງ ກໍສະແດງວ່າຢູ່ບ້ານນີ້ກໍມີການໄດ້ຮັບຟັງການສື່ສານຂ່າວຈາກຫຼາຍໆສັງຄົມນະ ຈາກ ສ່ວນຫຼາຍກໍຂ່າວລາວເຮົາແດ່ ເພິ່ນຈະເປີດໃນທຸກໆເສົາທຸກຄົນນະ. ຂຶ້ນມາແລ້ວກໍເຊາະຢາງໂບງໂລດນີ້ ເຊາະເປີດຢາງໂບງ. ຕາແຕກລາຍທາງເນາະ ນາງພິມ ໄປກິນເຂົ້າ ຈະໂດຍ ຈະໂດຍ ຈະໂດຍ. ຢູ່ທາງຫຼັງ ທາງຫຼັງໝູ່ບ້ານນີ້ຈະເປັນປ່າຢາງໂບງນະ ສ່ວນໜຶ່ງເຂົາເຈົ້າຕັດແລ້ວ ສ່ວນໜຶ່ງຕັດຖາກເອົາເປີມມາຂາຍນະ. ເບິ່ງນີ້ຍັງເປັນປ່າຢູ່ ກໍເປັນປ່າທີ່ກວ້າງໃຫຍ່ທຸກຄົນນະ ເຂົາເຈົ້າປູກມາໄດ້ 10 ປາຍປີ. ບ້ານນາເປັນໝູ່ບ້ານໜຶ່ງທີ່ວ່າມີວິວງາມທຸກຄົນ ວິວທຳມະຊາດ ພູຜາ. ມື້ນີ້ອາກາດເຢັນໆ ມື້ນີ້. ວິວໝູ່ບ້ານເຮົາຂຶ້ນມາຢູ່ໃນຈຸດສູງ ເຂົາເຈົ້າຈະມີການຂະຫຍາຍຫຼັງຄາເຮືອນໄປເລື້ອຍໆນະ. ອັນນີ້ກໍປຸກສ້າງໃໝ່ ຫຼັງນີ້ກໍປຸກໃໝ່. ບ້ານສວນ ຢູ່ເຮືອນໃໝ່ແລ້ວເນາະ. ຮະ? ໂອ້ ໄດ້ເຮືອນໃໝ່ແລ້ວ. ພໍນີ້ລາວ ຂ້ອຍເຄີຍມາຢ້ຽມຢາມລາວ. ເອົາ ກໍມາມື້ນີ້ບໍ່? ມາວານນີ້. ໂອ້ ເອົາ ລູກໃພ້ມາແລ້ວບໍ່? ຍັງ ເຮົາໄຫ້ກາງຄືນ ເຮົາກໍຄ່ຳໄດ້ນອນຄືນ ບໍ່ໄດ້ຢູ່ເຮົາແລ້ວ. ລູກກໍບໍ່ໄດ້ມານີ້ ຈະໄດ້ເງິນກັນມາໃນປີໜ້າປີເຮີເພິ່ນ. ອໍ ໄດ້ຟັງເຂົາເວົ້ານຳເຈົ້ານີ້ນີ້ ເຂົາເວົ້າວ່າ ຊ່ວຍເຈົ້າ ເຈົ້າເບິ່ງກ່ອນເຈົ້າຫັ້ນ ຊ່ວຍໄດ້ລູກເຂົານະ. ບັດນີ້ໝູ່ເຂົາແຕ່ງ ເງິນກໍເສຍເງິນເຂົາ ໄປເຫຼົ້າກໍເຫຼົ້າເຂົາ ເບຍກໍເບຍເຂົານີ້. ເວລາໄດ້ເງິນ 25 ລ້ານຈຶ່ງໄດ້ເມືອ ຄັນບໍ່ໄດ້ 25 ບໍ່ໄດ້ເມືອ. ເຮົາຢູ່ນີ້ຕາຍກໍຢ່າເຮົາ. ເອີ ນັ້ນນັ້ນໄດ້ ລາວລູກເອີຍ ກໍຈະບອກແຈ້ງເລີຍ. ຈຳເປັນເນາະ. ເຮັດເກຕົ້ນເຮົາເດ້ ເຮົາພໍ່ໝ້າຍນີ້ ເຮົາມັ່ງເນາະ ພໍ່ໝ້າຍມື້ອື່ນ ພໍ່ໝ້າຍຕ່າງ ພໍ່ໝ້າຍມາມີລູກເດ້. ມີລູກເຖິງຕັກນ້ຳຕຳເຂົ້າ ຫາເນາະ ເອົາລົວ. ພວກບໍ່ໄດ້ເມຍບໍ່ໄດ້ຢູ່ລາ ເພາະລາໄປນາແຕ່ເຊົ້າ. ອັນນັ້ນມັນຕ່າງ ອັນນັ້ນ. ເຫິງແລ້ວບໍ່? ດູນນຳບໍ່ ມາເອີດປານໃດ? ດູນນຳບໍ່ ໝຶກໄຊໃນ. ອໍ ຫາກໍຂຶ້ນເດືອນໜຶ່ງ. ເອີ ຫຼັງນັ້ນເດ້ ໃຜຢູ່ປະ? ກິໄມ່ມີໃຜຢູ່. ໂອ້ ໃຫ້ລູກນີ້ ມາລູກຢູ່ພຸ້ນ. ລູກຍັງບໍ່ໄດ້ມາ ລູກຍັງມາບໍ່ໄດ້ ຍັງບໍ່ມີເງິນ. ບໍ່ມີເງິນ ຈະເຮັດໄງ? ບໍ່ໄດ້ໄປຮັບຈ້າງເຂົາບໍ່? ກິນໄປຮັບຈ້າງ ໄປຮັບຈ້າງ ຢາງພາລາ ຢາງພາລາ ທາງປູທາງປາແຫຼະ. ອໍ ຮັບຈ້າງຖາງປ່າ ສວນຢາງພາລາ ຢູ່ຜູ້ດຽວບັດນີ້. ອັນນີ້ກໍລູກ ໂອ້ ລູກໃພ້ໃຫ້ນັ້ນ ຊະນະນັ້ນ ລູກໃພ້ເອົາໃຫ້. ເອີ ອັນນີ້ກໍລູກໃພ້ ບໍ່ແມ່ນ ອັນນີ້ບໍ່ແມ່ນນີ້ ອັນນີ້ຂອງເຈົ້າ. ເອີ ອັນນັ້ນລູກໃພ້ ອັນນັ້ນນະ ພໍ່ເຂີຍອັນນັ້ນ ອັນນັ້ນນະ ພໍ່ອັນນັ້ນ ອັນນັ້ນນະ. ເຈົ້າກໍອຸ່ນກູລະ ກະແຍດກູລະ ກະແຍດ. ຊິເຮັດຫ້ອງນອນບໍ່ນີ້? ຫ້ອງນອນ ຫ້ອງໄວ້ເຂົ້ານີ້ນະ. ເອົາເຂົ້າໄວ້ຢູ່ຫັ້ນ. ໂອ້ ນັ້ນແຫຼະເຂົ້າເຮົາ ຍັງບໍ່ທັນດັງໄຟເນາະ. ເອີ ມັນດັງໄຟ ດັງໄຟກໍຢາກເຮັດກິນຫຍັງ ດັງໄຟກໍ ດັງຢູ່ພຸ້ນ ຢູ່ພຸ້ນ ດັງຢູ່ພຸ້ນ. ເຮັດກິນ ກິນເຂົ້າ ກິນນ້ຳຢູ່ຫຼັງເກົ່າພຸ້ນ ຫຼັງເກົ່າພຸ້ນ. ນີ້ໄປນອນຊື່ ມານອນຊື່ເນາະ. ມື້ອື່ນເຮົາຈະໄປແຕ່ງດອງນຳມື້ອື່ນນະ. ໄປແຕ່ງດອງໃສ? ເຂົາອັນນັ້ນ ເຂົາອັນນັ້ນ ເຂົາເຕືອນເຮົາເດ້. ເຮົາເຕືອນເຮົາກໍວ່າ ເຮົາເວົ້າ ພວກເຈົ້າໃຫ້ເຮົາຈົ່ງງົວຈົ່ງຄວາຍແດ່ ເຮົາບໍ່ມີເງິນມີຄຳ ບໍ່ເວົ້າກໍ ຢູ່ໃສ ແຕ່ງດອງຢູ່ໃສ? ແຕ່ງດອງຢູ່ພຸ້ນ ຢູ່ກະປາຍພຸ້ນແຫຼະ. ຢູ່ກະປາຍຫວຽດນາມພຸ້ນ. ເອີ ຫວຽດນາມ ເອົາເຮົານີ້ນະ ເຮົາສີ່ຄົນນີ້ນະ. ອໍ ໄປເຮັດຮີດ ໄດ້ຮີດ ເຂົາໄດ້ຮີດແຕ່ເຮົານະ ແຕ່ເຮົາສີ່ຄົນນີ້. ສີ່ຄົນລະຈົ່ງກັນ ຈົ່ງກັນ ເອາະຈົ່ງເດ້. ອໍ ເອາະຈົ່ງເລີຍ ໃຫ້ບໍ່ນະ ໃຫ້ແຊນມາກູ້ເຕີເຕີ ບໍ່ວ່າປາຍາວສຽງ ແຕ່ໄປຢືມເງິນເຂົາ ໂອ້ ຕາຍເລີຍ ທຸກອີ່ຫຼີເດີ ໂອ້ຍ ເອົາຊິຮອມ ໂອ້ຍ. ໂອ້ ຍັງໄດ້ເຮັດຮີດຕາມຫຼັງອີກເນາະ. ໂອ້ ເຮົາກໍເງິນຄຳບໍ່ມີ ຈະເຮັດໄງແດ່. ອໍ ເສົາເຮືອນລາວນະຄັກ ມີແຕ່ທໍ່ບໍ່ເນາະ ເສົາເຮືອນເຈົ້າເນາະ. ທໍ່ ໂອ້ ທໍ່ແປັບໝົດເລີຍ. ເອີ ໂປະບໍ່ມີກິນເລີຍ ມີແຕ່ລະວັງບໍ່ໃຫ້ມັນຖືກເກີ. ເອີ ຖືກເບີຖືກເກີ ໂຕນ ໂຕນເປຍບ່ອຍຕຽວ ແຄ່ຖືກເກີ ນ້ຳເຄັມນີ້ມັນຈະເປັນແບບນີ້ນະ. ອັນນັ້ນນ້ຳໄທ ເອີ ຊ່ອງມາແລ້ວເກືອ ຊາມນາແລ້ວຈະຈ້ອຍ. ນັ້ນແຫຼະ ມັນບໍ່ມັກເນາະ ບໍ່ມັກ ມັນບໍ່ເອົານັ້ນແຫຼະ. ເອີ ຄັນບໍ່ມີນັ້ນກໍ 10 ປີກໍຄືເກົ່າ. ລາວຈະ ເຮືອນລາວນີ້ ເຂົາເຈົ້າຈະໃຫ້ເຈາະປະຕູທາງເຮົານີ້ສອງບ່ອນ ເຈາະເຮົາເບື້ອງນີ້ໄດ້ ເບື້ອງນັ້ນໄດ້ ເພື່ອເປີດໃຫ້ມັນກວ້າງ ແລ້ວມັນແຈ້ງ ລະບາຍອາກາດ. ແຕ່ເກົ່າລາວຢູ່ເຮືອນຫຼັງພຸ້ນ. ໂອ້ຍ ວິວໝູ່ບ້ານຄົນງາມຫຼາຍ. ບ່ອນເສົາມາດຕະຖານ ທໍ່ແປັບນ້ຳມັນແຕ່ຍຸກສົງຄາມ ເອົາມາປະຍຸກໃຊ້ເປັນເສົາເຮືອນ. ໂອ້ ຄວາຍເຂົາເຈົ້າຍັງປ່ອຍໄດ້ຍາມນີ້ ຕື່ນມາເຊົ້າກໍຍັງນອນເຕັມແຖວແຄມທາງ. ຫົນມັນນີ້ສີຫຍຶງໆນະ ເພາະວ່າອາກາດມັນຍັງໜາວ. ບາງໂຕກໍຂົນສີລຽບໆ ໂຕນີ້ຈະເປັນໂງ່ເຖິກ ຕຸ້ຍພີດີ ລາຄາກໍປະມານ 5-6 ລ້ານລະສ່ຳ. ລາຄາສັດລ້ຽງແຖວນີ້ແພງ ເພາະວ່າພໍ່ຄ້າຫວຽດນາມມາຊື້. ບັນດາຜູ້ແຊຜູ້ສາວ ແມ່ຍ່າແມ່ຍິງ ມື້ນີ້ເຂົາເຈົ້າຈະ ຊາວບ້ານນານີ້ ເຂົາເຈົ້າຈະລຸມ ຈະແຫ່ໄປພຸ້ນແຫຼະ ເຂົາເຈົ້າໄປເບິ່ງພິທີ ເຂົາເຈົ້າຊິແຫ່ເພີທຸກຄົນ. ແຫ່ເພີເມືອເຮືອນເຈົ້າບ່າວນະ ຕອນເຊົ້າມື້ນີ້ນະ. ດຽວເຮົາໄປເບິ່ງອັນຂະບວນແຫ່ເພີນະ ເຂົາກະກຽມ ເຂົາຫ້າງຫາກະກຽມເລີຍເດ້ ທີ່ຈະເມືອເຮືອນຜົວນະ. ຜູ້ຍິງຊົນເຜົ່າແຕ່ງງານແລ້ວຕ້ອງເມືອຢູ່ເຮືອນສາມີທຸກຄົນເລີຍນະ. ຖ້າວ່າຢູ່ເຮືອນພໍ່ແມ່ມີຄົນຢູ່ກໍຕາມ ກໍຈຳເປັນຕ້ອງໄດ້ເມືອ ມັນຄືປະເພນີຂອງເຂົາເຈົ້າ. ປະຕວກບໍ່? ຕວກເດີແຫຼະ. ອໍ ກຽມຊິໄປຊ້ອນແລ້ວແຕ່ເຊົ້າເລີຍ. ອັນນີ້ຈະເຮືອນແມ່ ເຮືອນຜູ້ເຖົ້ານະ ຈະປຸກໄວ້ຢູ່ພີ້. ກຽມຜູ້ເຖົ້າຈະຢູ່ຫຼັງພີ້. ບ້ານນາຟ້າໂຮຍເບິ່ງນັ້ນກໍເປັນນີ້ໝູ່ບ້ານນາບ້ານໜຶ່ງ. ສຽງຕູ້ຢູ່ງານດອງດັງຫຶມໆນີ້. ທັງເຄື່ອງເຂົ້າ ທັງອອງລູກພ້ອມນີ້ນີ້. ຢູ່ທາງຫຼັງເລີຍລູກກະເນາະ. ເກືອໄກ່ນຳ ເຄື່ອງເຂົ້າໄປນຳ. ເຂົາເຈົ້າຊິເອົາໄປສີເດ້ນີ້ ເຄື່ອງເອົາເຂົ້າລີບໝໍ້ແລ້ວໄປຟັດເຂົ້າລີບໝໍ້ແລ້ວໄປສີ. ກອງບັນຊາການທະຫານແຂວງໄຊຍະບູລີ ກອງພົນທີ 2 ໂຮງງານປະສານລາວ ໂຮງຮຽນກໍ່ສ້າງ ໂຮງໝໍບໍລິເວນ ການທະຫານພາກເໜືອ ອົງການໄອຍະການທະຫານພາກເໜືອ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ ແຕ່ລະກົມກອງໄດ້ຜັດປ່ຽນກັນລາຍງານສະພາບການທີ່ເກີດຂຶ້ນໃນຂອບເຂດຄວາມຮັບຜິດຊອບຂອງຕົນ ແລະ ຜົນງານການເຄື່ອນໄຫວຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະຜ່ານມາ ໂດຍປິດອ້ອມສີ່ໜ້າທີ່ໃຫຍ່ຕາມແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ໃນນີ້ ວຽກງານເຮັດໃຫ້ສະພາບມີຄວາມສະຫງົບ ໄດ້ເອົາໃຈໃສ່ລົງຮາກຖານການເມືອງ ພັດທະນາຊົນນະບົດຮອບດ້ານ. ເຮັດແນວເລີນີ້? ອໍ ຢາ ຢາກະບັງ. ຢາກະບັງ ດັງໄຟຢູ່ລຸ່ມນີ້. ຢູ່ເຈາະເປັນໄດເນາະ ລະເບົາ ບຸນຍັດເພິ່ນນັ້ນ ເພິ່ນຊິເອົາກະບັງມາຍັດຢາ. ອໍ ເຮັດຮ່າງໄວ້ຊິດັງໄຟຢູ່ນີ້ ຊິຍ່າງຢາສູບ ຍ່າງກະບັງຢາ. ຄັກເນາະ ວິດຍາມຍ່າງໜໍ່ໄມ້ລະຍ່າງຢາບາດນີ້. ນີ້ແຫຼະວິຖີຊີວິດຂອງພີ່ນ້ອງຊົນເຜົ່າເຮົາ ປະບໍ່ໄດ້ຄືຢາສູບ. ຢາສູບເປັນປະເພນີໜຶ່ງທີ່ເຂົາເຈົ້າເອົາອອກມາຮັບແຂກ ຫຼື ຍາດຕິພີ່ນ້ອງມາຢ້ຽມມາຢາມ ມາເຮືອນມາຊານ ເຂົາເຈົ້າກໍເອົາອອກມາສູ່ກັນສູບນະ. ມັນຄືປະເພນີດັ້ງເດີມຂອງເຂົາເຈົ້າ. ອັນນີ້ເຮືອນໂຄຈະເປັນມຸງໃບຕອງຄໍ ແລ້ວຍັງມີຫຼາຍ ນີ້ ເຮືອນໂຄ ເຮືອນເຮັດຢູ່ເຮັດກິນນະ ເຂົາເຈົ້າຈະເອົາໃບຕອງຄໍມາມຸງ ເຂົາເຈົ້າມາຖ້າເບິ່ງອັນຂະບວນແຫ່ເພີເມືອນະ ເຕັມຍາດຕິພີ່ນ້ອງມາຖ້ານະ. ຈະໄດ້ເຂົາເອົາເພີເມືອເຮືອນແຫຼະ ແຫ່ເມືອເຮືອນເຈົ້າບ່າວຢູ່ທີ່ບ້ານກະດໍ ຫຼາຍສິ່ງຫຼາຍຢ່າງເນາະ ມີຜູ້ແຂນ ມີຜູ້ແຫນຍາມເຊົ້າອີກນະ. ກຽມແລ້ວບາດນີ້ ເພີໃໝ່ເຂີຍໃໝ່ ກຽມແຫ່ເມືອເຮືອນເຈົ້າບ່າວນີ້ ເຈົ້າບ່າວກໍຫຼໍ່ໆນີ້ ເອົາເຄື່ອງເອົາຂອງສະນະຜ້າຫົ່ມເອົາໄປໝົດເລີຍເນາະ. ເຊີນ ເຊີນ ເມືອເຮືອນຜົວເນາະ. ນີ້ຄືນາກະໄດ ເຢວິນ ບາຣວິນ ວິນກະນໍ ວິນເນຍ. ໂອ້ ເມົາບໍ່? ເມົາແລ້ວ ເມົາແລ້ວ ເມົາແລ້ວ. ໂອ້ ເມົາໄວແທ້. ເອົາ ຟ້ອນເພງສາວຂົວເຊເນາະ. ຍເດ້ ບ້ານນານີ້ຫຼາຍຫຼາຍພຸ້ນ ເຈົ້າສາວຍ່າງກ່ອນພຸ້ນ ເຈົ້າບ່າວຂ້າງຫຼັງ. ເຄື່ອງຂອງເຕັມຢູ່ນີ້. ອັນນີ້ເປັນຂະບວນແຫ່ໄຟທີ່ເມືອສົ່ງຢູ່ເຮືອນເຈົ້າບ່າວ ຢູ່ທີ່ບ້ານກະດໍ ເມືອງເຊໂປນ ແຂວງສະຫວັນນະເຂດເຮົານະ. ບໍລິວານຫຼາຍຫຼາຍ ໂອ້ໂຫ. ອັນນີ້ເຂົາເຈົ້າເອີ້ນວ່າແຫ່ ຫຼວງຫຼາຍຂະໜາດເລີຍ. ຜູ້ນ້ອຍ ຜູ້ເຖົ້າ ຜູ້ແຊ ຜູ້ສາວ ຜູ້ບ່າວ ແຫ່ໄປເບິດ ແຫ່ນຳກັນ. ທາງຫຼັງນີ້ເຕັມເລີຍ ມັນຄືຂະບວນແຫ່ ແຫ່ເພີນະ. ໄປ ທຸກໆຄົນທີ່ວ່າແຕ່ງງານໄປແລ້ວ ເຂົາເຈົ້າຈະແຫ່ໄປສົ່ງກັນແບບນີ້ຈົນຮອດລົດນະ ຈາກເຮືອນໄປຮອດລົດ ຈະມີລົດຮັບສົ່ງ ລົດແຫ່ເຈົ້າສາວນີ້ແຫຼະ. ອັນນີ້ຄືປະເພນີແບບເດີມໆ ເອົາມາຝາກພໍ່ແມ່ພີ່ນ້ອງເຮົາ. ຄົນກໍຫຼາຍຫຼາຍ ຫຼາຍພິເສດພິເສດເລີຍ ອຸ້ມລູກອຸ້ມເຕົ້າມານຳກັນເບິດ. ອັນນີ້ຈະເພື່ອນເຈົ້າສາວ ລວມເຈົ້າບ່າວ. ລົດຈະຈອດຖ້າຢູ່ພຸ້ນ. ຄູ່ບ່າວຄູ່ສາວ. ລົດເດ້ ລົດ. ຫຼາຍຄົນເນາະ ແຕ່ນີ້ມີແຕ່ຜູ້ສາວທັງໝົດເລີຍນີ້. ໃນການແຫ່ ຫຼືຊິໄປຊິເລີກກໍຕາມນະ ຖ້າວ່າລົງເຮືອນມີໄກ່ກະຕາ ໄກ່ກະຕາ ເຂົາເຈົ້າຈະຢຸດການເດີນທາງກ່ອນ ເຮືອນວິດກ່ອນ ເຂົາເຈົ້າຈຶ່ງເດີນທາງຕໍ່ນະ. ເບິ່ງນີ້ ບໍລິວານມາສົ່ງເຕັມພຽບເລີຍ. ຖືວ່າສຳເລັດເສັດສິ້ນໃນການແຫ່ເພີ ຂະບວນແຫ່ເພີມາສົ່ງທີ່ເຮືອນເຈົ້າບ່າວນະ. ສຳລັບປະເພນີງານດອງທຸກຄົນນະ ງານດອງຂອງເຜົ່າບຣູ ຢູ່ທີ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດ ຄືເຮົາເຫັນນຳກັນນະ. ອັນນີ້ຄືຂະບວນແຫ່ເພີໃນຍາມເຊົ້າໆ ເພາະວ່າໃນການແຕ່ງດອງຢູ່ແຖວນີ້ນີ້ ຈະໃຊ້ເວລາຢູ່ສອງມື້. ມື້ທີໜຶ່ງນີ້ຈະ ມື້ກາງຄືນ ຕອນກາງຄືນ ມື້ໂຮມນີ້ ເຂົາເຈົ້າຈະເອົາເງິນເອົາຄຳເອົາເຫຼົ້າ ຫຼືໄປຊ່ອຍກັນຢູ່ທີ່ເຮືອນເຈົ້າສາວນະ ເຂົາເອີ້ນວ່າໂຮມ ມື້ໂຮມນະ ໂຮມຍາຕິພີ່ນ້ອງກັນນະ. ແລ້ວຕື່ນມາມື້ເຊົ້າມາ ມື້ຕໍ່ມາຈະເປັນມື້ແຕ່ງ ມື້ຕົບມື້ແຕ່ງ ມື້ປົງສິນສອດຄ່າດອງນະ. ຂ້ອຍກໍລືມຖາມວ່າ ມີຮູ້ວ່າເຂົາແຕ່ງກັນເທົ່າໃດຄ່າດອງນະ ແຕ່ວ່າເອົາປະເພນີມາໃຫ້ເບິ່ງກໍໄດ້ນະ. ຫຼັງຈາກໃນມື້ແຕ່ງ ເຂົາເຈົ້າຈະງັນກັນຢູ່ຫັ້ນເບິດຄືນເດ້ ຢູ່ເຮືອນເຈົ້າສາວ ກໍມີຜູ້ແຫນກາງຄືນຢູ່ສອງເທື່ອທຸກຄົນນະ. ທຳອິດນີ້ເຂົາເຈົ້າ ມື້ເຂົາເຈົ້າໂຮມນີ້ ເຂົາເຈົ້າຈະຜູກເຮືອນເຈົ້າສາວກ່ອນ ຍາດຕິພີ່ນ້ອງ ອ້າຍໆເອື້ອຍນ້ອງມາຜູກເຮືອນເຈົ້າສາວ ແລະຄືນມື້ແຕ່ງເຂົາຈະຜູກໂຮມກັນກັບເຈົ້າບ່າວນະ. ເຈົ້າບ່າວມາແຕ່ງແລ້ວ ປົງສິນສອດຄ່າດອງກາງຄືນ ເຂົາເຈົ້າຈະມີການຜູກແຫນໃນຍາມກາງຄືນນະ. ແລະກ່ອນຊິລົງເຮືອນ ເມືອເຮືອນຜົວກໍຜູກອີກເທື່ອໜຶ່ງຕອນເຊົ້າທຸກຄົນ ຜູກແຫນຢູ່ສາມເທື່ອນະ. ບໍ່ແລ້ວແຫ່ເມືອເຮືອນເຈົ້າບ່າວເລີຍກໍໄດ້ຜູກແຫນນີ້ແຫຼະຕອນແລງນະ. ຖືວ່າຢູ່ເຮືອນເຈົ້າບ່າວນີ້ກໍມີອີກມື້ນີ້ກັບມື້ແລງເບິດຄືນນີ້ນະ. ຖືແດງວ່າໃຊ້ເວລາຢູ່ 2 ວັນ 3 ວັນນະ ເພື່ອຊິສຳເລັດເສັດສິ້ນໃນການຈັດງານແຕ່ງງານຂອງພີ່ນ້ອງເຜົ່າບຣູເຮົາ. ເລື່ອງເລົ່າທຸກຄົນເລີຍ ເອົາມາຝາກພໍ່ພີ່ນ້ອງໆ ແລະນີ້ຄົນມາສົ່ງນີ້ຫຼາຍໆນະ ເຂົາເຈົ້າກໍຂີ່ລົດໄປເມືອເຮືອນຜົວທຸກຄົນ ທີ່ວ່າເກີດເປັນແມ່ຍິງຢູ່ໃນຊົນເຜົ່ານີ້ ຈະ ຫຼັງຈາກແຕ່ງງານເມືອເຮືອນສາມີເບິດທຸກຄົນນະ ຈະບໍ່ມີຜູ້ໃດຢູ່ນຳພໍ່ນຳແມ່ ນອກຈາກຜູ້ຊາຍທີ່ເອົາເມມາເຮືອນ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປທຸກຄົນ. ສຳລັບວິດີໂອນີ້ໄປກ່ອນ ບາຍບາຍ.